ໝາແກ້ວເອີຍ ເຈົ້າກໍເມືອລັດອາເມລິກາ ແມ່ແກ້ວມາອາເມລິກາໄດ້ແນວໃດເນາະ? ເປັນຄຳຖາມທີ່ວ່າອູເລີ່ມກູນຕັດຄອມເມັນວິດີໂອ ບາງຄົນກໍອາດຈະໜຶ່ງແລ້ວ ຫຼືບາງຄົນກໍຕັດຈິຣອດດ້ອມວິດີໂອຂອງໝາແກ້ວ ກໍເລີຍມາເນາະ. ແຕ່ເມື່ອກໍຂໍຂອບໃຈສຳລັບຄຳຖາມ ແລ້ວກໍບາງຄົນກໍທັກທາຍສະບາຍດີ ກໍຝາກຄວາມຄິດຮອດຄິດເຖິງອັນຍົງມາໃຕ້ແຮມພີ່ນ້ອງອີໂລຍຈຸມຄົນເນາະ. ອັນນ່າ ບາງຄົນກໍອາດຈະໜຶ່ງ ບາງຄົນກໍອາດຈະອັນໜຶ່ງ ກໍອັນຍາດເມື່ອເນາະ ອັນເມື່ອນ້ອງ ຄຳຖາມຕະເມີກ່ຽວກັບຊີວິດການເປັນຢູ່ຂອງອີຢາຕາກີ ຫຼືວ່າສະພາບການບ້ານເມືອງຂອງອີຢາຕາໂຮຈັກກະເມີ ກໍສາມາດຄອມເມັນຈະແບ່ງປັນປະໂຫຍດເດ້. ໝາແກ້ວກໍຊິພະຍາຍາມລຽນວິດີໂອຕອບຄຳຖາມ ຫາກເມື່ອຍັງສົນໃຈໃນຄອມເມັນເມີ ລະບາງຄຳຖາມກໍອາດຈະຕ້ອງຄົ້ນຄວ້າເອດ ແຕ່ບາງຄຳຖາມຢ່າເລື່ອງສ່ວນຕົວຈະເກີ ໝາແກ້ວກໍສາມາດລຽນຕອບເພິ່ນເລີຍເນາະ. ຢ່າຄຳຖາມເມື່ອກີ້ກໍດີ ແມ່ແກ້ວຈິຣອດເລົ່າເດີ ຄົນນ້ອງໝາຍເລົ່າ ໝາແກ້ວຢູ່ອາເມລິກາໃນກໍລະນີຈັກກະມີເມີ ຣອດແຕ່ງງານ ຣອດຮຽນ ຫຼືວ່າຣອດວຽກ ຫຼືວ່າຣອດທ່ອງທ່ຽວເນາະ. ສຳລັບວິດີໂອກີ້ກໍເລີຍວ່າຊິລຽນຕອບສຳລັບຄົນທີ່ອັນຕາໜຶ່ງວ່າຊັ້ນຊະ. ໝາແກ້ວຣອດອາເມລິກາປີ 2012 ເນາະ ຊຶ່ງວ່າແມ່ແກ້ວຣອດໃນນາມຄູມັນ ເພາະວ່າເກລະຂອງໝາແກ້ວນີ້ນະ ຍາມເກີໄປທ່ຽວເມືອງລາວ ແລ້ວເກີໄປ ອີໄປປຶບຢໍແຕ່ຕາມເມືອງລາວ ອີກໍຕິດຕໍ່ຢໍແຕ່ເພື່ອນປະມານ 2-3 ປີນີ້ແຫຼະ. ຫຼັງຈາກເກີນີ້ເກີກະເມືອສະປອນເຊີວ່າຊັ້ນຊະ ສະປອນເຊີ ເນື່ອງຈາກວ່າໃນນາມຄູມັນ ອີກະແລ່ນເອກະສານ ກໍຖືວ່າແມ່ແກ້ວກໍຢຽດໃນຄົນທີ່ວ່າສົກເລີຍນີ້ແຫຼະ ອັນທີ່ເລົ່າກະອີແລ່ນເອກະສານກໍໃຊ້ເວລາປະມານ 6 ເດືອນເນາະ 6 ເດືອນວີຊາຄູມັນນີ້ ແລ້ວແມ່ແກ້ວກໍຣອດຕາກີ ແລ້ວກະອີກະຕາຈີຢໍເມີຕາມຂັ້ນຕອນຂອງກົດໝາຍຂອງອາເມລິກາ ກ່ຽວກັບວ່າເລື່ອງຊິເປື້ອນ ອັນນ່າ ຢາຕາກີ ເພາະວ່າແມ່ແກ້ວຣອດໃນນາມຄູມັນ ອີຣອດປຶບ ອີກໍຕ້ອງແຕ່ງງານ ຫຼັງຈາກທີ່ອີແຕ່ງງານ ແລ້ວກໍອີກໍຢາກສຳພາດແຕ່ເມືອບັດຂຽວເນາະ ເປື້ອນບັດຂຽວໂຫຍ ແລ້ວກໍຫຼັງຈາກນັ້ນ ເປື້ອນເວລາ 3 ປີ 5 ປີ ແມ່ແກ້ວກໍສາມາດທີ່ຈະເປື້ອນສັນຊາດ ຫຼືວ່າຢາກຮຽນໄປຕັດສັນຊາດເປື້ອນເນາະ. ກໍນີ້ກໍຈະແມ່ນຊີວິດຄ່າວໆຂອງແມ່ແກ້ວທີ່ວ່າຢູ່ອາເມລິກາ ເພາະວ່າບາງຄົນກໍນອນຕາໜຶ່ງເດ້ ບາງຄົນກໍຕ້ອງສົນໃຈລະ ໂອ້ ແມ່ແກ້ວມາຮຽນບໍ ຫຼືວ່າຈັ່ງໃດ? ນີ້ກໍຈະເປັນຄຳຕອບສັ້ນໆສຳລັບແມ່ແກ້ວເນາະ ຫຼືວ່າເລື່ອງລາວບາງເລື່ອງກໍມັນຍາວເນາະ ເລົ່າໝົດມື້ກໍບໍ່ໝົດແຫຼະ. ຄັນເວົ້າເລື່ອງຜົວເລື່ອງເມຍ ເວົ້າເລື່ອງມາຢູ່ໃນຊີວິດນີ້ ໂອ້ຍ ນ້ອງມາກນັ້ນ. ແຕ່ກໍອັນເມື່ອນ້ອງອາຄຳຖາມເມື່ອກໍສາມາດຄອມເມັນເນາະ ແລ້ວແມ່ແກ້ວກໍເນື່ອງຈາກວ່າແມ່ແກ້ວແຕ່ງງານ ກໍແນ່ນອນລະ ການສ້າງຄອບຄົວນີ້ກໍຈະເປັນສິ່ງທຳອິດທີ່ວ່າອີຕົກລົງຢໍເຕເປິກເກລະເນາະ ໝາແກ້ວກໍເຕລຸ້ນໃຕ້ເອດ ເພາະສະນັ້ນການສ້າງຄອບຄົວອາກ້ອນນີ້ ກັບສິ່ງທີ່ແມ່ແກ້ວໃຝ່ຝັນ ແລ້ວກໍອີກຕົກລົງເຫັນດີຢໍເຕ that's why ໝາແກ້ວກໍອາກ້ອນຢູ່ສີ່ຄົນ ລະເດີຄົນໝາຍລະໝາແກ້ວເອົາວຽກແລະ ແມ່ແກ້ວອັນຕາເອົາວຽກເທື່ອ ລະແມ່ແກ້ວກໍຢັດໄປກ່ອນເນາະ ແມ່ແກ້ວເທກແກ່ກ່ອນແຕ່ເອງ ລ້ຽງກ່ອນເຕ ເພາະວ່າຄ່າຄອງຊີບຕະກີ້ກໍເຢືອມ ແລ້ວກໍຄ່າລ້ຽງກ່ອນນີ້ກໍເຢືອມເໝືອນເນາະ ເຢືອມມາກນັ້ນເລີຍ. ເພາະສະນັ້ນແມ່ແກ້ວກໍຕັດສິນໃຈຊິມາແມ່ບ້ານເຕັມໂຕເນາະ ກໍຢັດຕະກາງ ຊິໃຈກ່ອນ ໝົດກ່ອນ ແລະຊ່ວງໄລຍະທີ່ຊິໃຈກ່ອນເອງ ແມ່ແກ້ວກໍອັນແຕ່ພາດໂອກາດ ເນື່ອງຈາກອີຢັດຕາປະເທດທີ່ວ່າໂອກາດເດິກ ເພາະສະນັ້ນແມ່ແກ້ວກໍຍາດເວລາຢາກຮຽນເນາະ ກັນຈະມື້ກັນນີ້ແມ່ແກ້ວກໍນ້ອງຮຽນເນາະ ຊຶ່ງວ່າແມ່ແກ້ວກໍເລີ່ມຢາກຮຽນພາສາອັງກິດນີ້ແຫຼະ ກໍຢ່າເລີ່ມຮຽນພາສາອັງກິດ ABC ເລີ່ມ ESL ແມ່ແກ້ວກະພະຍາຍາມຮຽນ ກັນນີ້ກໍກຳລັງຮຽນວິຊາຊີບ ແລະເພາະສະນັ້ນ ອັນເດັກຄົນນ້ອງມາຍລາວ ແມ່ແກ້ວເອົາວຽກເມື່ອຫັ້ນ ແມ່ແກ້ວອັນລະເອົາວຽກ ແຕ່ວ່າແມ່ແກ້ວນ້ອງຮຽນ ແລ້ວກະແມ່ແກ້ວຈົບມາ ອັນນ່າ ຊັ້ນສູງຂອງມາສາຍຄູກ້ອນແຍະ ແລ້ວກະນີ້ແມ່ແກ້ວກຳລັງຕໍ່ປະລິນຍາຕີເນາະ ຫຼືວ່າ Bachelor Degree ເນາະ ໃນ Early Childhood Education ກະນີ້ສິ່ງທີ່ແມ່ແກ້ວກຳລັງຮຽນ ແລ້ວກະຊິຈົບປີໜ້າ ແລ້ວເພາະສະນັ້ນ ອັນນ່າ ນະ ຊ່ວງໄລຍະກີ້ແມ່ແກ້ວກະເປັນ ອັນນ່າ full student ເນາະ ນັກຮຽນເຕັມໂຕ ແລ້ວກະ full time mom ເມື່ອມາຊິໃຈກ່ອນ ແລ້ວແມ່ແກ້ວກະວຽກ volunteer ແລ້ວກະລອງກີລອງນາຍ ວຽກອາສາສະໝັກນີ້ແຫຼະ. ເພາະສະນັ້ນແມ່ແກ້ວກໍນ້ອງເວລາທີ່ວ່າຢາກໄປກ່ອນໄປແຮມເຕ ແຕ່ວ່າຄອບຄົວຂອງແມ່ແກ້ວເນາະ ສາມີຫັ້ນວຽກ ອັນນ່າ ຖືວ່າລ້ຽງອີຫ້າຄົນເລີຍເນາະ. ລາຍລະອຽດອີຊິຄ່ອຍພະຍາຍາມວິດີໂອແຍກລຽນຕື່ມເນາະ ເພາະວ່າເດີກົດໝາຍກ່ຽວກັບລາວ ຄ່າແຮງງານຂັ້ນຕ່ຳຕາເມືອງແມ່ແກ້ວຢັດນີ້ ຄືເດັກເອັດທັນເມີ ດຽວວິດີໂອໜ້າ ວິດີໂອກີ້ກໍຈະວ່າງນັ້ນ. ວາງນັ້ນປະມາຈຸກັບແຍງແມ່ແກ້ວແລ້ວຈັກໜ້ອຍນະ. ອັນລະແປກໃຈເດີ ແມ່ແກ້ວຫັ້ນ ອັນນ່າ ເລີກຈາກວຽກວໍລັນເທຍແລ້ວບໍ່ໄດ້ແຕ່ງໜ້າ ກໍເລີຍວ່າໃສ່ແອັບໄປໜ້ອຍໜຶ່ງ. ແອັບນີ້ງາມ ມີໝວກ ມີແວ່ນຕາອີກເນາະ. ໂອເຄເດີ ຂອບໃຈສຳລັບວິດີໂອກີ້ ກໍຈະປະມານກີ້ແຫຼະເນາະ. ໂອເຄ ບາຍ.